ໃນຕອນເຊົ້າຂອງວັນທີ 4 ກຸມພາ 2026 ຢູ່ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ ກ່ຽວກັບວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໂດຍການໃຫ້ກຽດປາຖະກະຖາຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດຄວາມໝັ້ນຄົງ ແລະ ການປົກຄອງ. ເນື່ອງໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີໄດ້ຍົກໃຫ້ເຫັນເຖິງມູນເຊື້ອການກຳເນີດ, ການເຕີບໃຫຍ່ຂະຫຍາຍຕົວ, ຜົນງານ ແລະ ໄຊຊະນະຂອງກອງທັບປະຊາຊົນລາວ, ເຊິ່ງໃນແຕ່ລະໄລຍະ, ທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງກອງທັບປະຊາຊົນລາວ, ໂດຍສະເພາະກໍແມ່ນທາດແທ້ຂອງຊົນຊັ້ນກຳມະກອນ, ທາດແທ້ຂອງການປະຕິວັດ, ທາດແທ້ຂອງປະຊາຊົນ, ມູນເຊື້ອຄວາມຈົງຮັກພັກດີຕໍ່ພັກ, ຕໍ່ປະຊາຊົນ, ຕໍ່ອຸດົມການສັງຄົມນິຍົມ, ມູນເຊື້ອນ້ຳໃຈຕໍ່ສູ້, ພີລະອາດຫານ, ກ້າແກ່ນ, ໜຽວແໜ້ນ ແລະ ມີໄຫວພິບ, ມູນເຊື້ອດຸໝັ່ນຂະຫຍັນພຽນອອກແຮງງານເພີ່ມພູນຜະລິດຜົນ ແລະ ປະຢັດມັດທະຍັດ, ມູນເຊື້ອຍຶດໝັ້ນການພົວພັນຄວາມສາມັກຄີແບບກາຍອິນຊີອັນແໜ້ນແຟ້ນກັບປະຊາຊົນບັນດາເຜົ່າ, ມູນເຊື້ອການພົວພັນຮ່ວມມືພາຍໃນ ແລະ ສາກົນຢ່າງກົມກຽວ. ອັນພົ້ນເດັ່ນກໍແມ່ນຕ່າງຝ່າຍຕ່າງມີຜົນປະໂຫຍດ, ມູນເຊື້ອມີປະຊາທິປະໄຕ ແລະ ມີລະບຽບວິໄນຢ່າງເຂັ້ມງວດ. ເຊິ່ງຕະຫຼອດໄລຍະ 77 ປີທີ່ຜ່ານມາ, ຍາມໃດກອງທັບກໍຖືເອົາປະຊາຊົນເປັນກົກ, ເປັນເຫງົ້າພະລັງແຮງ ແລະ ເປັນບ່ອນອີງອັນແໜ້ນແກ່ນຂອງຕົນ ບົນພື້ນຖານການເພີ່ມທະວີກ້ອນກຳລັງຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ, ຄວາມສາມັກຄີ, ຄວາມເອກະພາບໃນລະດັບສູງທາງດ້ານການເມືອງແນວຄິດ ລະຫວ່າງປະຊາຊົນກັບກອງທັບ, ຄວາມໄວ້ເນື້ອເຊື່ອໃຈ, ຄວາມຮັກຫອມຕອມຕຸ້ມ ແລະ ປະກອບສ່ວນຊ່ວຍເຫຼືອຢ່າງຈິງໃຈຂອງປະຊາຊົນລາວບັນດາເຜົ່າຕໍ່ກອງທັບ. ເພື່ອສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມດັ່ງກ່າວ, ໃນຕໍ່ໜ້າກອງທັບປະຊາຊົນເຮົາຕ້ອງໄດ້ຕັ້ງໜ້າໃນການປະຕິບັດບັນດາໜ້າທີ່ອັນກ້າຫານ, ເດັດດ່ຽວ ແລະ ເປັນກຽດສະຫງ່າງາມ ດ້ວຍຄວາມໜັກແໜ້ນເຂັ້ມແຂງໃຫ້ສົມກຽດກັບກອງທັບປະຊາຊົນຢ່າງແທ້ຈິງ. ນາຍ ແລະ ພົນທະຫານຕ້ອງໄດ້ອອກແຮງເສີມຂະຫຍາຍທາດແທ້, ມູນເຊື້ອຂອງຊາດຂອງກອງທັບ, ເດັດດ່ຽວປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ເສີມຂະຫຍາຍບົດບາດໃນການເປັນກຳລັງຫຼັກແຫຼ່ນແກ່ນສານໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກ້າວເຂົ້າສູ່ໃນການຍາດເອົາຜົນງານໃໝ່ໃຫຍ່ຫຼວງກວ່າເກົ່າ ໃຫ້ສົມກັບຄຳສັ່ງສອນຂອງປະທານໄກສອນ ພົມວິຫານ ທີ່ເວົ້າວ່າ ເວລາໃດກອງທັບກໍນຳໜ້າທຸກງານ, ເດັດດ່ຽວໜຽວແໜ້ນ, ຜ່ານຜ່າອຸປະສັກ, ສຳເລັດທຸກໜ້າທີ່, ຕີເອົາຊະນະສັດຕູທຸກໂຕ, ສົມເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືທີ່ແຫຼມຄົມຂອງພັກ. ຫຼັງຈາກນັ້ນ, ທ່ານຮອງນາຍົກລັດຖະມົນຕີກໍໄດ້ສືບຕໍ່ປາຖະກະຖາກ່ຽວກັບມູນເຊື້ອວັນຊາດສາທາລະນະລັດກູບາ, ໂດຍໄດ້ຍົກໃຫ້ເຫັນເຖິງຄວາມເປັນມາ, ສະພາບຈຸດພິເສດມູນເຊື້ອ, ບັນດາເຫດການສຳຄັນທາງດ້ານປະຫວັດສາດ, ຜົນສຳເລັດໃນການປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດຕາມທິດສັງຄົມນິຍົມຂອງສາທາລະນະລັດກູບາ, ຕະຫຼອດຮອດມູນເຊື້ອຂອງການພົວພັນຮ່ວມມືອັນດີງາມລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ກູບາ ໃນໄລຍະທີ່ຜ່ານມາ.